ຈັ່ງໃດອາຈານ? ເອົາເລີຍ ເອົາເພງກໍໄດ້. ສົງໄສຊິເປັນປາກຄໍຫຼາມເດີ ຟັງເດີເນາະ ປາກຄໍຫຼາມບໍ່ອາຈານ? ໂອ້ຍ ອີຫຍັງເດ້ບາດນີ້ ລະພໍແຕ່ເປີດຜ້າກາງ ອອກມານັ່ງຂາຍເຂົ້າຫຼາມ ມີແຕ່ບັກງາມງາມ ຊື້ຊອຍຊາຍແດ່ເດີນ້ອງ ຊື້ຊອຍຊາຍແດ່ເດີນ້ອງ. ເອົາ ຂອບໃຈນຳພີ່ນ້ອງເດີ ຄ່າດອງແພງໆ ອ້າຍເນາະ ອາຈານເຮົາເປັນຄົນ ບໍ່ໄດ້ເສບດົນ ພີ່ນ້ອງ ບໍ່ໄດ້ເສບດົນເນາະ. ບັກຫຼາມເທິງແກ່ເທິງເອົາ ຂອບໃຈເຈ້ເພັງເດີ ຂອບໃຈເຈ້ເພັງເດີ. ກຳລັງໃຈຈາກພີ່ຈາກນ້ອງ ມອບໃຫ້ທີມງານລູກຫຼານເພັດໂຊກໄຊມື້ນີ້ເນາະ ຂໍກາບຂອບພະຄຸນພີ່ນ້ອງທຸກທ່ານ ຈົ່ງມີແຕ່ຄວາມສຸກກາຍສຸກໃຈເດີພີ່ນ້ອງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມາເນາະ ໃຫ້ຈະເລີນມັ່ງມີກັນສູ່ຜູ້ສູ່ຄົນເນາະ. ສຳລັບລາຍການຄອນເສີດ ທັງລູກທັງຫຼານເນາະ ຖືວ່າຂໍສິ້ນສຸດລົງໄວ້ສ່ຳນີ້ສາກ່ອນພີ່ນ້ອງ ພົບພໍ້ກັນໃໝ່ພຸ້ນລະ ໃນຊ່ວງຂອງລຳເລື່ອງຕໍ່ກອງເນາະ ເນາະ. ກໍແມ່ນແລ້ວ ບໍ່ພັນໜີປະ ເອົາເມືອປະກັນເດີບັດນີ້ເດີ ພີ່ນ້ອງເຮົາບໍ່ເມືອດອກ ມື້ນີ້ເພິ່ນວ່າຊິຢູ່ສອດແຈ້ງ. ເອົາ ເພື່ອບໍ່ເປັນການຊັກຊ້າເສຍເວລາ ຈັດໃຫ້ພີ່ນ້ອງໄປພົບກັບນັກຮ້ອງຄົນຕໍ່ໄປເນາະ. ເອົາ ພົບພໍ້ໃໝ່ກັບຫຼານໃນຊ່ວງຂອງລຳເລື່ອງຕໍ່ກອງ ເດີ ສຸດທ້າຍນີ້ກໍຂໍຄຳວ່າສະບາຍດີ ຢູ່ດີມີແຮງເດີພີ່ນ້ອງເດີ. ຖືວ່າຍັງນັກຮ້ອງຄົນດຽວພີ່ນ້ອງ ເອົາສຸດທ້າຍເນາະ ເອົາຄົນສຸດທ້າຍ ທີ່ລຸງໜ້າມົນດານ້ອຍນາດຕະສິນ ມອບໃຫ້. ເອົາ ຈວດໆ ພີ່ນ້ອງ ຈວດໆ ຂໍສຽງຕົບມືດັງ ເປັນລູກກະບານບ້ານຄຳສວນເຮົາເອງພີ່ນ້ອງເອີຍເນາະ. ພັນລະຍາແຕ່ງຫົວລຸກ.